ວັດດີ FC ນີ້ຊິພາມາກວດເຊັກເບິ່ງຕູ້ຊັກຜ້າເດີ ເບິ່ງຕູ້ຊັກຜ້ານີ້ເປັນອາການແນວໃດນີ້ ເປັນໄດນີ້ ສະຕາດແບບໂອໂຕ້ ສະຕາດໂອໂຕ້ແລ້ວຈັດ ແລ້ວແຕ່ແອດ ແອດ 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 ສະວິດປະຕູນີ້ ສຽງແອດ ແອດ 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 ຢູ່ນີ້ ບໍ່ທຳງານບາດນີ້ ບໍ່ທຳງານ ປິດຈັກ ອັນນີ້ສະຕັອບກ່ອນນະ. ສົງໄສແມ່ນສະວິດລັອກປະຕູໂຕນີ້ເນາະ ລອງມາປ່ຽນເບິ່ງ ເອົາໂຕໃໝ່ນີ້ແກະກ່ອງ ແກະກ່ອງ ຊິປ່ຽນໃສ່ແທນ ມັນຈະເປັນຈັ່ງໃດບາດນີ້? ຕິດຕາມຊົມກັນເດີ ຂໍປ່ຽນກັນ ບໍ່ມີມືຈັບກ້ອງ. ສະວິດປະຕູນະ ມັນຢູ່ນີ້ເດີນີ້ ສະວິດລັອກປະຕູ ມັນຈະມີໜ້າຄອນແທັກສວຍເນາະ ເວລາປະຕູລັອກແລ້ວ ມັນຈຶ່ງຈະໄປສັ່ງໃຫ້ບອດທຳງານ. ທີນີ້ໜ້າຈຸມັນບໍ່ດີຢູ່ໃນ ໜ້າຈຸໂຕນີ້ບໍ່ດີ. ເບິ່ງ ຫຼັງຈາກປະກອບແລ້ວເນາະ ສະວິດໂຕນີ້ໃສ່ແລ້ວ ມາທົດສອບ. ເດ້ ເລີ່ມທຳງານແລ້ວບາດນີ້ ເດ້ ສັ່ງນຳໜ້າຂວາແລ້ວບາດນີ້. ບໍ່ມີສຽງ. ຫຼັງຈາກສັ່ງນ້ຳໜັກພາແລ້ວເນາະ ບາດນີ້ປ່ອຍນ້ຳເຂົ້າແລ້ວບາດນີ້ ຖືວ່າທຳງານປົກກະຕິແລ້ວບາດນີ້ ໂອເຄແລ້ວ. ໂອ້ ຊິລອງປັ່ນ ສັ່ງປັ່ນແຮງເບິ່ງນີ້ ສະຕັອບ. ໂອ້ ເພິ່ນ ຮັບນ້ຳປັ່ນແຮງ ສະປິນ ລ້າງແລ້ວປັ່ນ ສະຕາດ. ນີ້ ສັ່ງປັ່ນແຮງ. ນີ້ ສະຕາດແລ້ວ.